ອັນນີ້ກໍເປັນໄມ້ທີ່ເຮົາຈະທົດສອບເຕົາທີ່ອັບເດດມາໃໝ່ເນາະ. ອັນນີ້ເປັນໄມ້ດິບ ຕັດໃໝ່ສົດໆເລີຍ ເປືອກຂຽວໆເລີຍ ເປັນໄມ້ດິບ ຊິທົດສອບເຜົາ ຫຼືວ່າອົບໄມ້ດິບເນາະ. ອັນນີ້ກໍຈະເປັນ ມີໄມ້ຂະໜາດບໍ່ນ້ອຍ ແລ້ວກໍບໍ່ໃຫຍ່ ໂຕນີ້ເນາະ ແລ້ວກໍມີໂຕກາງ ໂຕນ້ອຍ. ເພາະວ່າການລຽງໄມ້ ແມ່ນເຮົາຊິເອົາໂຕນ້ອຍ ໂຕນ້ອຍໃສ່ທາງພື້ນເນາະ ແລ້ວກະໂຕກາງ ໂຕໃຫຍ່ໄລ່ຂຶ້ນເທິງ. ໂຕນີ້ເປັນໂຕທີ່ອັບເດດໃໝ່ ອັບເດດມີວາວປ່ອຍນ້ຳຢາງໄມ້ອອກທາງລຸ່ມເນາະ ເປັນຖັງແນວຕັ້ງ. ຂ້າງໃນກໍຈະມີຕະແກງເຫຼັກເນາະ ກໍຈະມີຈຸດທີ່ເຮົາເຈາະເພື່ອໃຫ້ນ້ຳຢາງໄມ້ໄຫຼອອກທາງພື້ນເນາະ ກໍໃສ່ວາວ. ໂຕນີ້ເປັນໂຕທີ່ປ່ອຍນ້ຳຢາງໄມ້ ອີກສ່ວນໜຶ່ງເປັນໂຕເອົາໄວ້ເວລາເຮົາຈະອະນາໄມທໍ່ ເຮົາຈະຫັນນັອດໂຕນີ້ອອກເນາະ ແລ້ວກໍເຫຼັກແຍ່. ດຽວຊິເກັບໄມ້ໃສ່ຖັງເນາະ. ອັນນີ້ກໍເປັນສະພາບໄມ້ທີ່ເຮົາລຽງໃສ່ເນາະ ເຮົາຈະລຽງທາງຕັ້ງເນາະ ຈະໄດ້ຢູ່ສາມຊັ້ນເນາະ ແຕ່ວ່າມັນຍັງວ່າງຢູ່ ເຮົາສາມາດວາງທາງຂວາງໄດ້ອີກເນາະ. ການລຽງທາງຕັ້ງມັນຈະໄດ້ປະລິມານຖ່ານຫຼາຍກວ່າເນາະ ເນື່ອງຈາກວ່າມັນເປັນຊ່ອງວ່າງນ້ອຍໆຈັ່ງຊີ້ ເຮົາສາມາດເອົາໄມ້ນ້ອຍມາຊ້ອນໃສ່ເນາະ. ນີ້ກໍຊິປະມານນີ້. ນີ້ກໍໃນຂະນະທີ່ເຮົາເຜົາ ເຮົາກໍຈະປ່ອຍນ້ຳຢາງໄມ້ອອກມາ ນ້ຳຢາງໄມ້. ໃນການປ່ອຍວາວຈະປ່ອຍບໍ່ໃຫ້ຄວັນອອກມາເນາະ ຖ້າເຮົາປ່ອຍຫຼາຍ ຄວັນມັນຊິອອກມາ ເຮົາຈະບໍ່ໃຫ້ຄວັນອອກມາເນາະ. ຖ້າເຮົາປ່ອຍແບບນີ້ ຄວັນມັນຈະອອກມາ ເຮົາຈະບໍ່ໃຫ້ຄວັນອອກເນາະ ເຮົາຈະໃຫ້ແຕ່ນ້ຳຢາງໄມ້ເນາະ ໃຫ້ແຕ່ນ້ຳຢາງໄມ້ອອກມາເນາະ ເນາະ. ກໍຈະປ່ອຍປະມານນີ້ ເຜົາໄປໃຫ້ນ້ຳຢາງໄມ້ ນ້ຳຢາງໄມ້ ຫຼືວ່ານ້ຳສົ້ມຄວັນໄມ້ທີ່ເຂົາເຈົ້າເອີ້ນ ກໍຈະໂຕດຽວກັນເນາະ ມັນຈະໄຫຼອອກທາງພື້ນເລີຍເນາະ ເພາະວ່າການເຜົາເນາະ ສ່ວນທີ່ເປັນນ້ຳຢູ່ໃນໄມ້ ຄວາມຊຸ່ມມັນຈະລົງພື້ນ ແລ້ວຈະອອກວາວໂຕນີ້ ສ່ວນທີ່ເປັນຄວັນລອຍຂຶ້ນເທິງໆ ເຂົ້າທໍ່ແກັສເນາະ. ອັນນີ້ເປັນໂຕທີ່ຊ່າງສຸກ DIY ໄດ້ອັບເດດໃໝ່ ແຕ່ວ່າເວີຊັນເກົ່າມັນຈະບໍ່ມີໂຕປ່ອຍນ້ຳຢາງໄມ້ ຫຼືວ່ານ້ຳສົ້ມຄວັນໄມ້ເນາະ. ກໍຕິດຕາມຕອນຕໍ່ໄປ. ໄມ້ໃນຖັງເປັນໄມ້ດິບເນາະ ໄມ້ດິບ ໄມ້ສົດ ຕັດແລ້ວກໍໃສ່ເລີຍ. ສຳລັບການທົດສອບເຕົາອົບໄມ້ໃຫ້ເປັນຖ່ານ ຫຼືວ່າເຕົາເຜົາຖ່ານຂອງຊ່າງສຸກ DIY ເວີຊັນອັບເດດໃໝ່ເນາະ ນະ ປັດຈຸບັນນີ້ກໍຖືວ່າກຳລັງຄາຍແກັສ. ຖ້າຕິດແກັສສົມບູນ ມັນຈະມີໄຟເປັນສີຟ້າໆ ມ່ວງໆ ເນາະ. ນ້ຳມັນນະ ຕອນນີ້ກໍຖືວ່າໄດ້ປິດກອກໄປແລ້ວເນາະ ປິດກອກເປັນທີ່ຮຽບຮ້ອຍແລ້ວ. ສຳລັບຫ້ອງເຜົາໄມ້ກໍຈະມີແກັສທີ່ກຳລັງພຸ່ງອອກມາເນາະ. ສຳລັບວາວປ່ອຍນ້ຳຢາງໄມ້ ຫຼືວ່າກອກປ່ອຍນ້ຳຢາງໄມ້ກໍໄດ້ປິດແລ້ວເນາະ. ຖ້າວ່າເຮົາເປີດກໍຊິມີແຕ່ຄວັນອອກມາ ກໍໄດ້ປິດໄປແລ້ວ. ນ້ຳຢາງໄມ້ທີ່ໄດ້ກໍຊິປະມານນີ້.